ບາຍດີພີ່ນ້ອງເນາະ ຊາວບ້ານເຮົາ. ດຽວນີ້ກໍບ່າວພັນກໍໄດ້ມາຮອດວັດປ່າອີກເປັນເທື່ອທີສອງເນາະ. ນີ້ແຫຼະ ມາເບິ່ງນຳກັນນະພີ່ນ້ອງເນາະ ວ່າວັດປ່າຕົວນີ້ມັນຢູ່ເຂດບ້ານແກ້ງກອກພີ່ນ້ອງ. ມາແລ້ວກໍມີທຳມະຊາດເນາະ ທຳມະຊາດຂອງວັດປ່ານີ້ ມີເຫັດເນາະ ເພິ່ນກໍໄດ້ປັ້ນຮູບເຫັດຢູ່ນີ້ເນາະ ມີເຫັດ. ໄປເບິ່ງນຳກັນນະພີ່ນ້ອງເນາະ ມີຫຼາຍອັນຫຼາຍແນວ. ມີແຕ່ເຫັດນະພີ່ນ້ອງເນາະ. ມີແຕ່ດອກງາມໆເນາະ ດອກນີ້ແຮງໃຫຍ່ຢູ່. ເອົາມາແກງ ເຈົ້າເອົາມາແລ້ວບໍ່? ເອົາເຮັດແກງມາ ສີ່ຄົນນັ້ນນີ້ ເຈົ້າວ່າສີ່ຄົນ ໄລ່ອີກ ບໍ່ໄດ້ຢາກ ຕາມຮົບໄມ້ຮົບຕອກບໍ່ໄດ້ ໂອ້ຍ ເຫັດນີ້ບໍ່ໄດ້ກວ່າ ເຫັດ ເຫັດແທ້. ຫາກະໄຂ່ກໍມີ ຫຼາຍ ເກີດຫຼາຍ. ມີເບິດ ອັນນີ້ມັນເປັນວັດປ່ານະພີ່ນ້ອງເນາະ ວັດປ່າແກ້ງກອກ. ມັນເປັນວັດປ່າເນາະ ຂອງເພິ່ນເຮັດທຳມະຊາດເນາະ ກໍປັ້ນຮູບເຫັດເນາະ ໂອ້ ຫຼາຍແນວນະພີ່ນ້ອງເນາະ. ບັດນີ້ກໍມາເບິ່ງນະພີ່ນ້ອງ ມາຮອດສຸຍ ພາພີ່ນ້ອງມາເບິ່ງສຸຍ ກວ້າງສ່ຳນ້ຳຂອງເນາະ ຄວາມກວ້າງມັນ ຄວາມກວ້າງສ່ຳແມ່ນ້ຳຂອງນະພີ່ນ້ອງ ທີ່ແກ້ງກອກ. ອັນນີ້ກໍເປັນເຮືອ ເຮືອຊ້ອມຂອງພີ່ນ້ອງບ້ານດົງໜອງຂຸ້ນເນາະ ເພິ່ນຈະຕຽມງານເຂົ້າແຂ່ງມື້ວັນທີ 5 6 ເນາະ ງານແກ້ງກອກ ງານຊ່ວງເຮືອເນາະ. ນີ້ ອັນນີ້ເປັນປ່າບົວເນາະ ບົວໝາກ ເປັນບົວໝາກ ມັນຈະເປັນລັອກເປັນລັອກເນາະ ເປັນເຈົ້າຂອງໃຜຂອງມັນເນາະ ມັນຈະເປັນສວນຂອງເຂົາເຈົ້າ. ອັນນີ້ເປັນເຮືອຊ່ວງເນາະ ເປັນເຮືອຊ້ອມ. ໄປທາງນີ້ມັນກໍຊິລົງໄປທາງເຊເນາະ ໄປທາງເຊຈຳເພາະເນາະ. ອັນນີ້ເປັນສຸຍແກ້ງກອກເນາະ ຄວາມກວ້າງກໍກວ້າງເນາະ ກວ້າງກວ່າແມ່ນ້ຳຂອງເຮົາອີກ.